ທ້າຍເດືອນເມສາ 2026 ນີ້, ຄະນະປະຕິບັດງານພິເສດລັດຖະບານແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ນຳໂດຍສະຫາຍ ພົນຈັດຕະວາ ດວນ ກວາງຮົວ ຫົວໜ້າກົມນະໂຍບາຍ ກົມໃຫຍ່ການເມືອງກອງທັບປະຊາຊົນຫວຽດນາມ, ທັງເປັນຜູ້ປະຈຳການຄະນະປະຕິບັດງານພິເສດລັດຖະບານຫວຽດນາມ ພ້ອມດ້ວຍຄະນະ ໄດ້ເຂົ້າວາງພວງມາລາ ແລະ ຈຸດທູບທຽນ ເພື່ອໄວ້ອາໄລເຖິງດວງວິນຍານຂອງນັກຮົບເສຍສະຫຼະຊີວິດ ຢູ່ອະນຸສາວະລີຮ່ວມສຳພັນສູ້ຮົບລາວ-ຫວຽດນາມ ປະຈຳແຂວງສະຫວັນນະເຂດ. ມີສະຫາຍພັນເອກ ພອນມີໄຊ ສີວົງຊຳ ຫົວໜ້າກົມນະໂຍບາຍ ກົມໃຫຍ່ການເມືອງກອງທັບ, ຮອງຫົວໜ້າຄະນະປະຕິບັດງານພິເສດລັດຖະບານລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການວາງພວງມາລາໃນຄັ້ງນີ້ກໍເພື່ອສະແດງຄວາມກະຕັນຍູຮູ້ບຸນຄຸນຕໍ່ຄຸນງາມຄວາມດີ ແລະ ເສຍສະຫຼະອັນສູງສົ່ງຂອງທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ໄດ້ຍອມເສຍສະຫຼະເລືອດເນື້ອເພື່ອພາລະກິດປະຕິວັດປົດປ່ອຍຊາດລາວ, ລະນຶກເຖິງສາຍສຳພັນສູ້ຮົບ ເປັນການຫວນຄືນມູນເຊື້ອແຫ່ງການຕໍ່ສູ້ຄຽງບ່າຄຽງໄຫຼ່ລະຫວ່າງສອງຊາດ ລາວ-ຫວຽດນາມ ພາຍໃຕ້ການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ ແລະ ພັກຄອມມູນິດຫວຽດນາມ ຈົນສາມາດຍາດໄດ້ເອກະລາດມາໃຫ້ປະຊາຊົນລາວ, ໄວ້ອາໄລຢ່າງສຸດຊຶ້ງຕໍ່ດວງວິນຍານຂອງບັນດານັກຮົບທີ່ເສຍສະຫຼະຊີວິດໃນດິນແດນລາວໃນປາງສົງຄາມ. ການວາງພວງມາລາໃນຄັ້ງນີ້ບໍ່ພຽງແຕ່ແມ່ນການສະແດງຄວາມໄວ້ອາໄລເທົ່ານັ້ນ, ແຕ່ຍັງເປັນການຢືນຢັນເຖິງຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ ໃຫ້ໝັ້ນຄົງທະນົງແກ່ນຕະຫຼອດໄປ. ພ້ອມນີ້, ຄະນະດັ່ງກ່າວກໍໄດ້ໄປວາງພວງມາລາ ແລະ ຈຸດທູບທຽນ ໄວ້ອາໄລເຖິງດວງວິນຍານຂອງບັນດາທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເສຍສະຫຼະຊີວິດເພື່ອຊາດ ຢູ່ທີ່ກອງປະຕິບັດງານຂຸດຄົ້ນອັດຖິ 584 ປະຈຳແຂວງສະຫວັນນະເຂດຕື່ມອີກ.